ທີມງານອ້າຍແດງບໍ່? ມາແຕ່ບ້ານອ້າຍແດງເພິ່ນບໍ່? ແມ່ນບໍ່? ມາແຕ່ບ້ານເພິ່ນບໍ່? ບ້ານລະຫວ່າງ ບ້ານລະຫວ່າງ. ໂດຍ ມາຫາເສຍຫຍ້າເມື່ອຍເນາະ ເສຍຫຍ້າເມື່ອຍໃຫ້ກິນນ້ຳເຢັນ. ກິນເຂົ້າທ່ຽງແລ້ວບໍ່? ເດ້ ກໍ ສູ້ໆ ຄືເຮັດນາແລ້ວ ຄິດແບບວ່າເຮັດນາຊະ ເຮັດມັນອວບໆໆນີ້. ໂອ້ ໂອ້ ຄຸ້ນໆນະ ຄືເຄີຍເຫັນຢູ່ໃສເນາະ? ມາຢູ່ ມາຢູ່ ແຕ່ວ່າເຄີຍມາຢູ່ ແມ່ນາວ ມາຕອນຂຸດ. ເອື້ອຍນ້ອງເບິດບໍ່? ນີ້ ສາມຄົນນີ້ ແມ່ນ ເອື້ອຍນ້ອງກັນ. ໂດຍ ຜູ້ນັ້ນກົກມັນໄດ້ບໍ່? ແມ່ນ ຜູ້ນັ້ນແຫຼະ ຜູ້ໃດ. ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ທາງໃນ ແລະກະຕ່າງປະເທດເນາະ. ເອົາ ມື້ນີ້ເຮົາກະມາສວນກ່ອນ ຫຼັງຈາກທີ່ບ່າວເມກຈົບພາລະກິດເນາະ ເຮັດເທພື້ນເຮືອນເນາະ ຮຽບຮ້ອຍແລ້ວ ກະພໍດີມາເບິດຈອບສວນ ເພິ່ນເສຍຫຍ້າພີ່ນ້ອງເນາະ ເສຍຫຍ້າກະແຂ່ງຝົນ ຄັນບໍ່ແຂ່ງເສຍກະຫຍ້າມັນຂຶ້ນເນາະ ຢ້ານມັນຖ້ວມກາເຟ ແລ້ວກາເຟມັນຊິຢຸດການເຕີບໂຕຫັ້ນນະ ເພິ່ນກະໃສ່ຜ້າຢາງຫັ້ນເນາະ ແຕ່ວ່າມັນກະຊິບໍ່ຕາຍ ແຕ່ວ່າເສຍແລ້ວກະຊິໃຫ້ຮຸບ ຕອນນີ້ເພິ່ນກະເສຍກ່ອນ ແຕ່ວ່າໝ່ອງນີ້ເພິ່ນຈົ່ງນ້ຳຂຶ້ນບໍ່ ພື້ນທີ່ຕ່ຳນີ້ນ້ຳຂຶ້ນ ກະບວມນ້ຳຢູ່ເນາະ ແຖວນີ້ກະ ໂອ້ ນ້ຳອອກ ອອກບໍ່ເລີຍ. ໝ່ອງນີ້ໜ້າຈະເສຍບໍ່ໄດ້ບໍ່ ຫຼືຈັ່ງໃດ? ມັນໜ້າຈະເສຍຍາກເນາະ ແຕ່ວ່າເພິ່ນເສຍອ້ອມກົກ ມັນບວມນ້ຳ ແກ້ໄຂໄປກ່ອນເນາະ ເສຍອອກຈາກນີ້ ແຕ່ວ່າເພິ່ນຍັງຊິຮຸບຢູ່ພີ່ນ້ອງເນາະ ໃຫ້ເພິ່ນຮຸບຕາມຫຼັງ ກໍເລີຍວ່າແກ້ໄຂກ່ອນ ຫຍ້າຖ້ວມກາເຟນະ. ປາຈຸ່ມນັ້ນນີ້ຕາຍ. ຮະ? ຕາຍຄືກັນ. ຕາຍບໍ່? ຕາຍ. ຈັ່ງວ່າ ຕາຍຄືກັນ ຊາວບ້ານເຮົາກໍເສຍແບບນີ້ເດ້. ຕົກ ໄປ. ໂອ້ ບວມນ້ຳຂະໜາດພີ່ນ້ອງເນາະ ເພາະວ່າຝົນຕົກບໍ່ຢຸດບໍ່ເຊົານະ ແລະເຂດນີ້ມັນເປັນເຂດເຮົາຖົມໜອງເນາະ ຖົມສະ ນັ້ນນະ ນັ້ນນະ ເບິ່ງ ເອົາ ຊິລິບລົງ ປູກເຂົ້າໄດ້ເດ້ ນາບໍ່? ດິນບໍ່ທັນແຈບເນາະ ຈັກຄົນນີ້? ສອງ ສີ່ ຫົກ ເຈັດ ເຈັດຄົນ. ຂ້ອຍບໍ່ໃສ່ໄມກໍໄດ້ ໄດ້ຍິນໄດ້ໄມ. ໄດ້ຍິນບໍ່? ໄດ້. ອໍ ສະບາຍດີເດີ. ສະບາຍດີ ຝົນຕົກ. ນີ້ແມ່ນທີມງານອ້າຍແດງບໍ່? ມາແຕ່ບ້ານອ້າຍແດງເພິ່ນບໍ່? ແມ່ນບໍ່? ມາແຕ່ບ້ານເພິ່ນບໍ່? ບ້ານລະຫວ່າງ ບ້ານລະຫວ່າງ ລະຫວ່າງ. ເອີ ໂອ້ ຮູ້ຈັກອ້າຍບໍ່? ຮູ້ຢູ່ບໍ່? ວ່າບ້ານລະຫວ່າງມັນຕ້ອງຮູ້ໜ້ອຍໜຶ່ງ ເພາະວ່າເຮົາ ລະຫວ່າງທາງໃດວະ? ລະຫວ່າງ ຫຼືວ່າບ້ານຫວ່າງ? ບ້ານລະຫວ່າງ ແຂວງສາລະວັນ. ໂອ້ ໂອ້ ບໍ່ຮູ້ແລ້ວ ບໍ່ຮູ້ແລ້ວ ບໍ່ຮູ້ ບໍ່ຮູ້. ນອນພີ້ບໍ່? ແມ່ນ. ໂອ້ ໂອເຄແລ້ວ ນອນພີ້. ເສຍຈັກມື້ແຫຼະ? ສອງບໍ່? ນອນມື້ດຽວ. ຮູ້ຈັກກັບອ້າຍແດງແນວໃດ? ພີ່ນ້ອງບໍ່? ແມ່ນ. ພີ່ນ້ອງກັນ ຫາກັນ ພີ່ນ້ອງເອີຍ. ໂອ້ ລືມເອົາເງິນມາຈ່າຍ. ຮະ? ເທົ່າໃດ? ຈັ່ງວ່າ ດຽວຊິໃຫ້ເອື້ອຍມາຈ່າຍ ເພາະວ່າຝາກເງິນໄວ້ນຳເພິ່ນ. ເອົາ ໂອເຄ ພີ່ນ້ອງເນາະ ເຮົາໄດ້ແຊັດຖາມເພິ່ນແລ້ວ ເພິ່ນວ່າ ເພາະວ່າເງິນບ່າວເມກຝາກໄວ້ນຳເອື້ອຍຫັ້ນນະເນາະ ດຽວເພິ່ນຊິມາຈ່າຍໃຫ້. ເອົານ້ຳມາແບ່ງເພິ່ນກ່ອນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. ຄືບໍ່ຊື້ກະແລັມ? ໂອ້ ກະແລັມໄວ້ຕິ. ອ່ະ ໂດຍ ມາຫາເສຍຫຍ້າເມື່ອຍເນາະ. ເສຍຫຍ້າເມື່ອຍໃຫ້ກິນນ້ຳເຢັນ. ມາຫາລາວຮ້ອນຢູ່ເດ້. ອ່ະ ກິນເຂົ້າທ່ຽງແລ້ວບໍ່? ຮຽບຮ້ອຍແລ້ວ. ເຮັດເລີຍພີ່ນ້ອງເນາະ ຝົນຕົກຈາກໆຢູ່. ໃຈ ສູ້ໆ ສູ້ໆ. ຮູ້ຈັກອ້າຍບໍ່? ເຂົ້າໃນວົງການນີ້ກໍປະມານຢູ່ 2 ປີ ເທົ່າໃດ 2 ປີປາຍແລ້ວ. ແມ່ນບໍ່? ອ່ະ ເສຍໂຕຫົກກ່ອນພີ່ນ້ອງເອີຍເນາະ ເພາະວ່າມັນຖ້ວມກາເຟເນາະ ເຮົາເຫັນນີ້ແຫຼະ ມັນບໍ່ໄຫວແຫຼະ. ມື້ດຽວບໍ່ນີ້? ເສຍມື້ດຽວບໍ່? ກຳລັງເສຍມື້ນີ້ບໍ່? ບໍ່ ມື້ວານນີ້ກໍເສຍເຄິ່ງມື້. ແຕ່ວ່າຝົນຕົກ ບໍ່ໄຫວ 10 ມື້ ມື້ນີ້ແຫຼະ ຝົນເປັນແບບນີ້ ກໍເລີຍຈຳເປັນນະເນາະ ຈຳເປັນໄດ້ອັນນີ້ ແຕ່ວ່າເພິ່ນກໍຫາເງິນ ເພິ່ນກໍບໍ່ມີເງິນໃຊ້ເນາະ ຝົນຕົກ ເພິ່ນກໍຈຳເປັນໃສ່ຜ້າຢາງນັ້ນນີ້ແຫຼະ. ເຮົາກໍຕາມແຕ່ເພິ່ນເນາະ ຄັນເຮັດໄດ້ ເພິ່ນເຮັດໄດ້ກໍໃຫ້ເພິ່ນເຮັດ ຄັນເພິ່ນເຮັດບໍ່ໄດ້ກໍເບິ່ງຕາມສະພາບຄວາມເປັນຈິງຫັ້ນນະ ແຕ່ວ່າເພິ່ນຢາກເຮັດ ເຮົາກໍເຮັດ. ສະບາຍດີເດີ. ສະບາຍດີເດີແມ່ເຖົ້າ. ສ່ຳດຳນາເອົາໂລດ. ໂອ້ ຍາມເຮັດນາເດ້ ກໍຄືເຮັດນາແລ້ວ ຄິດແບບວ່າເຮັດນາຊະ. ແຖວນັ້ນແຫ້ງຄັກຫັ້ນ ເສຍບໍ່ໄດ້. ໂດຍ ເປັນນ້ຳເລີຍເນາະໝ່ອງຫັ້ນ. ນ້ຳບວກ ເຮັດມັນກວກໆນີ້. ໂອ້ ໂອ້ ໂອ້. ເປື້ອນເນາະ ມັນແບບອັນນັ້ນ ເປັນຂີ້ຕົມ ແກງຝົນເຮັດເລີຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ແປດ ສອງ 16 ເນາະ. ຢ້ານມັນຊິບໍ່ໃຫຍ່ແລ້ວຄັນບໍ່ເຮັດ. ໂດຍ ເພາະວ່າຄັນຫຍ້າຫຼາຍແລ້ວ ຫຍ້າຖ້ວມແລ້ວ ກາເຟເຮົາມັນຊິຢຸດການເຕີບໂຕເດ້. ຄືບໍ່ເຈັບນະ? ໂດຍ ຫຍ້າຖ້ວມບໍ່? ບໍ່ແມ່ນ. ນີ້ເຈົ້າຊິຂຶ້ນເທິງບໍ່? ຮະ? ຮະ? ໂດຍ. ເຈົ້າຊິຂຶ້ນເທິງບໍ່? ຂຶ້ນນີ້ບໍ່? ຍັງຢູ່. ນັ້ນບອກອີແນັດເດີ. ບອກຈັ່ງໃດ? ເອົາ ມັນບໍ່ໄດ້ມາ ມັນມາແຕ່ເຊົ້າ ວ່າມັນ ມື້ຕອນເຊົ້າເຮົາບໍ່ໄດ້ມາ. ໂອ້ ມາແຕ່ຕອນແລງ ລະວັງ. ເຄິ່ງມື້ບໍ່? 11 ໂມງປະມານ. ອໍ ຈັກຄົນມາເຄິ່ງມື້ມັນ? ນີ້ເດ້ ເບິດສີ່ບໍ່? ໂອເຄ ດຽວຊິບອກເພິ່ນ ເພິ່ນນີ້ສີ່ຄົນນີ້ເບິດມື້ເນາະ ແລ້ວກະທາງແມ່ເຖົ້ານີ້ມາເຄິ່ງມື້. ເຄີຍເຫັນໃນຈຸແມ່ເພິ່ນເສຍໃຫຍ່ ຄົນຢູ່ນີ້ແຕ່ວ່າ. ແມ່ນ ປະຈຳຢູ່ນີ້ແຫຼະ. ແຕ່ວ່າອັນນີ້ຕ່າງເນາະ. ອັນນີ້ທີມງານ ສຳພໍເສຍຕ່າງ. ມີຈັກໝູ່ບ້ານຢູ່ນີ້? ຮະ? ນີ້ ແຕ່ວ່ານ້ອງຊາຍນີ້ ຜູ້ເພິ່ນວ່າຢູ່ຫົວເຊ. ໂອ້ ກໍສ່ຳເຮັດນາ ແລະ ດຳນາແຫຼະ ປະມານນີ້ແຫຼະ. ຍາກບໍ່? ຄຸ້ນໆນະ ຄືເຄີຍເຫັນຢູ່ໃສເນາະ? ມາຢູ່ ມາຢູ່ ແຕ່ວ່າເຄີຍມາຢູ່ ແມ່ນບໍ່? ມາຕອນຂຸດ ຕອນຂຸດ ຕອນຂຸດ ຂຸດຂຸມປູກ. ບໍ່ໄດ້ມາຢູ່ວ່າມື້ນັ້ນ. ຈັ່ງວ່າຊິບໍ່ໄດ້ມາບໍ່? ບໍ່ໄດ້ມາຄືກັນ ບໍ່ຕູນນ້ອງບອງມາຄາບແລງແມ່ນບໍ່? ແມ່ນໆ. ບ້ານດຽວເບິດຫວາ? ນີ້ບ້ານລະຫວ່າງ ນ້ອງຢູ່ເຊ. ບ້ານລະຫວ່າງເບິດ. ສາມຄົນບ້ານລະຫວ່າງ ບ້ານລະຫວ່າງ ສາລະວັດພຸ້ນ. ກະດັບ. ອໍ ກະດັບນີ້ຂ້ອຍໄປແລ້ວ ກະດັບ. ໄປແລ້ວບໍ່? ຂ້ອຍໄປແລ້ວ. ບໍ່ໜ້າເຊື່ອມີພີ່ນ້ອງຢູ່ຫັ້ນ. ເຂົາຖາມວ່າເຈົ້າເປັນລູກໃຜ? ຂ້ອຍກໍວ່າຂ້ອຍບໍ່ບອກກໍໄດ້ ເຂົາວ່າຈັກໜ້ອຍເຈົ້າບໍ່ຮູ້ ບັດຂ້ອຍບອກບໍ່ຮູ້ເບິດ. ພີ່ນ້ອງບໍ່? ຮູ້ ຄວາມລັບກໍຮູ້ເບິດ. ພໍ່ແມ່ເຮົາ. ເອົາບໍ່? ນີ້ນະ ເສຍ ມັນກໍເອົາ ເອົາ ລອງບໍ່? ຂ້ອຍບໍ່? ເຈົ້າກໍນອນຢູ່ນີ້ບໍ່ນ້ອງ? ແມ່ນ. ອ້າວ ພານ້ອງ ໆ ເອີ ນ້ອງເປັນນ້ອງໄອ້ແດງ. ຮະ? ເປັນນ້ອງທາງແດງ. ອໍ ເປັນນ້ອງບໍ່? ໂດຍ. ເຈົ້າບໍ່? ໂດຍ. ແມ່ນບໍ່? ນ້ອງລູກປ້າ. ຕອນບຸນບ້ານໄອ້ແດງເຈົ້າມາຢູ່ບໍ່? ບໍ່ໄດ້ໄປ. ບໍ່ໄດ້ໄປບໍ່? ໂດຍ. ອໍ ກໍເລີຍພານ້ອງໆເພິ່ນມາ. ຈັກມື້ລະ? ຫາກໍມາວານນີ້. ມື້ວານນີ້ ມື້ວານນີ້ເສຍເຄິ່ງມື້ບໍ່? ແມ່ນ. ມື້ນີ້ມື້ເຄິ່ງ ເບິດມື້ ມື້ນີ້ນະ. ມື້ນີ້ເບິດມື້. ເບິດມື້ ເບິດມື້ກໍມັນກໍຊາແດ່ລະ ຝົນຕົກນະ. ໂອເຄແລ້ວ ຍັງຫຼາຍມື້ຢູ່ດອກນີ້. ນີ້ ເບິ່ງເຂົາເສຍຫຍ້າຫັ້ນນະ ແປັບໆ ໃສ່ຜັກເນາະ ໃສ່ແຫວະ ໃສ່ຜ້າເອົາ ຜູ້ນັ້ນໃສ່ເຫຼັກແຫວກ ຕາມຖະໜັດນະ ເພິ່ນວ່າ ຕາມຖະໜັດ. ບ້ານຫວ່າງ ບ້ານລະຫວ່າງ. ເມືອງບ້ານຫວ່າງເນາະ ບ້ານລະຫວ່າງ. ບ້ານລະຫວ່າງ ມັນມີສອງເດ້ ບ້ານລະຫວ່າງ ມັນມີເຊກອງກັບ ແມ່ນບໍ່? ສາລະວັນ. ລະຫວ່າງຫັ້ນ ບ່ອນເຮົາໄປຊ່ອຍນ້ອງລອຍໄປເຮັດຫ້ອງນ້ຳອີ່ຫຍັງ. ບ້ານລະຫວ່າງຄືກັນ. ລະຫວ່າງ ບ້ານຫວ່າງກໍມີ. ບ້ານຫວ່າງ. ບໍ່ຢຸດບໍ່ຢ່ອນ ຊ່ອຍກັນເດີ ບໍ່ໃຫ້ປະກັນເດີ. ເຫັນບໍ່? ຜູ້ໃດຊ້າກໍຊ່ອຍກັນ. ອັນນີ້ເຮັດສວນ ດຳນານີ້ເຈົ້າ ສ່ຳດຳນາເນາະ. ອັນນີ້ນີ້ປະດົນມັນກໍຕາຍກັນ ມັນເອົາເດ້. ແດດມາ. ຈັກແລ ຍັງຊິຮຸບຢູ່ມາ ເປັນຫຍັງ? ຮຸບໃສ່ຫຼໍ້. ເອີເນາະ ຄືຢູ່ຄັນຫຼໍ້. ໄດ້ຫຍັງກິນຕອນທ່ຽງເນາະ? ຕອນທ່ຽງ ຕຳບັກຖົ່ວ. ຕຳບັກຖົ່ວ. ຮູ້ຈັກໄດ້ຈັ່ງໃດນີ້? ຮູ້ຈັກໄດ້ຈັ່ງໃດນ້ອງໆເພິ່ນ? ໂດຍ ໃສ? ອໍ ເມຍຢູ່ຫັ້ນ. ໃສເມຍເພິ່ນບໍ່? ໂທ້ ເບິ່ງ ເບິ່ງ. ເມຍລະ ເມຍມີລູກແລ້ວບໍ່? ນະ ເອົາຈັກເດືອນລະ? ປີໜຶ່ງ. ປີໜຶ່ງ. ໂດຍ. ອ່ະ ບໍ່ທັນເອົາລູກ ບໍ່ທັນຢາກໄດ້ບໍ່? ຢາກໄດ້ນະ ແຕ່ມັນບໍ່ໄດ້. ໂອ້ ມັນບໍ່ໄດ້. ໂອ້ ບໍ່ເມກ ບໍ່ຕິດເນາະ. ຢາກໄດ້ບໍ່ລູກ? ຍັງ ຍັງບໍ່ທັນມີເມຍ. ຫາແມ່ມັນກ່ອນຕິ. ຫາແມ່ກ່ອນ. ດຽວຊິພາໄປຫາແຖວມື່ນ ໄປບ້ານກະດັບໄປ. ເປັນຫຍັງບ້ານກະດັບ? ເພາະວ່າເຮົາມີເຄສເດັກນ້ອຍກຳພ້ານະ ສອງຄົນ. ເດັກນ້ອຍ ພໍ່ແມ່ນີ້ແຍກທາງ ແລ້ວກໍຕ່າງຄົນຕ່າງໄປ ຄືຮູ້ຫັ້ນແຫຼະ. ໄປບໍ່? ເອີ ຟັງເບິ່ງ ຄັນບໍ່ມີຫຍັງກໍໄປ. ບໍ່ມີຫຍັງແລ້ວ ທາງນີ້ແລ້ວເບິດແລ້ວ. ເສຍຫຍ້າບໍ່ທັນແລ້ວ. ຫຍ້ານີ້ ໂອ້ຍ ຫຍ້າ ກໍມາເສຍຊ່ອຍກັນ. ສົມພໍວ່າ ຄິດວ່າ ເອົ້າ ອັນນີ້ຢູ່ຫ້ວຍເຊ ຢູ່ຫ້ວຍເຊ ຄິດແນວໃດວ່າໄປຊວນນ້ອງໆຢູ່ບ້ານ ຢູ່ສາລະວັນ. ເຈີກັນຈັ່ງໃດ? ໃນໂທລະສັບບໍ່? ແມ່ນ. ໂອ້ໂທ້ ໂອ້ ໂລກອອນລາຍບໍ່ທຳມະດາ. ພົບຮັກຈາກອອນລາຍ. ເພິ່ນກໍບຸກໜັກຂະໜາດ ເພາະວ່າເຮົາລໍຄອຍຖ້າຝົນເຊົາ ບໍ່ເຊົາຈັກເທື່ອ. ບໍ່ເຊົາພີ່ນ້ອງເນາະ 10 ມື້ເຕັມໆລະ ຈັກລາຍຊິຄຶດເນາະ. ຕ່ເພິ່ນ ເຮົາກໍຖາມເພິ່ນແຫຼະ ເພິ່ນເຮັດໄດ້ກໍເຮັດ ແຕ່ວ່າເພິ່ນກໍເຮັດໄດ້ຢູ່ ແຕ່ວ່ານ້ອງເພິ່ນບໍ່ມີເສື້ອກັນຝົນເນາະ. ບໍ່ມີ ຊື້ໃຫ້ເດີ ບໍ່ແມ່ນເດີ. ຊື້ໃຫ້ຢູ່ ຊື້ໃຫ້ນ້ອງເພິ່ນແດ່. ເຮົາບໍ່ທັນ ເຮົາບໍ່ຮູ້ມັນ ຄັນຮູ້ຊື້ເຂົາ ໄປໃຫ້ເພິ່ນຊື້ມາປະໄວ້ໃຫ້ ຊື້ມາໃຫ້ແດ່ ວ່າກໍໄດ້ ປຽກເບິດແລ້ວ ທາງໃນກໍໄດ້. ບ່າວກໍບໍ່ໜາວອີກ. ເອີຍ ນ້ອງເບິດບໍ່ນີ້ ສາມຄົນນີ້? ແມ່ນ. ໃຫ້ນ້ອງກັນ. ໂດຍ. ຜູ້ນັ້ນກົກມັນໄດ້ບໍ່? ແມ່ນ. ຜູ້ນັ້ນແຫຼະ ຜູ້ໃດອີກ? ເສື້ອດຳ ແລ້ວກໍຜູ້ນີ້. ພີ່ນ້ອງ. ຮະ? ພີ່ນ້ອງ. ພີ່ນ້ອງ. ເປັນພີ່ນ້ອງກັນ. ພີ່ນ້ອງກັນເບິດນະ. ຍາດຕິພີ່ນ້ອງ. ເມຍຫຼຽວເດ້ ຢ່າເດ້ ເວົ້າຜິດລະວັງເດ້ ເຕະເດ້. ມາ ມາ ບໍ່ເມກ ມາ ມາ ເອົາ ລັກໄປ ນີ້ນະ ລັກນີ້ນະ. ແປັບໜຶ່ງ ໄມ້ນີ້ໜ້າຊິເອົາອອກແລ້ວນີ້ ໄມ້ມັນອອກບໍ່ໄດ້ ປະມັນຫ່ຽວ ມັນອັນນີ້ຊະ. ໂອ້ ເປັນເລນ ເຮີ້ຍ ມີປາໄດ້ຫຍັງ ເປັນສະເກົ່າ ແຕ່ວ່າ ລືມແລ້ວ ເບິ່ງຈາເດ້ ຄິດວ່າຊິເອີ້ນແມ່ໄອ້ແດງ ຄິດວ່າຢູ່ກຸ່ມນັ້ນແຫຼະ ແມ່ໄອ້ແດງລາວເມືອແຕ່ມື້ນັ້ນລະ. ນັ້ນແລ້ວ ນ້ຳກໍຂຶ້ນ. ທາງນີ້ບໍ່ຄ່ອຍມີຫຍ້າເດ້ ຫຍ້າມັນບໍ່ຕິດເດ້. ພີ່ອ້າຍຈະສີດຢາເບິດ ເຂດນີ້ຕາຍເບິດ. ສີດຢາໃນດິນເຈື່ອນ. ຫຶ? ຮາກຫຍ້າມັນ ນັ້ນມັນຕາຍເດ້ ຕາຍເນົ່າ. ດຽວໃຫ້ເອື້ອຍມາຈ່າຍເງິນພີ່ນ້ອງເນາະ ຄ່າແຮງງານເພິ່ນ ເພາະວ່າຄິດວ່າຢ້ານມາບໍ່ຖືກບໍ່ທັນຫັ້ນນະ ເລີຍຝາກເງິນໄວ້ນຳເພິ່ນ ແຕ່ວ່າຄຳບໍ່ມີກໍບໍ່ໄດ້ຖືເງິນສົດເນາະ ຊິຈ່າຍເລີຍກໍໃຫ້ເພິ່ນມາຈ່າຍນຳຫຼັງ. ກົກກາເຟນີ້ກໍບໍ່ຢາກໃຫ້ມັນຢຸດຫັ້ນນະ ຄັນຫຍ້າຖ້ວມແລ້ວມັນຢາກຢຸດນີ້ເດ້. ໃສ່ ໂອ້ ຈົນບໍ່ເຫັນກົກກາເຟ. ຫຍ້າຈົນຂຽວ ມັນມີຝຸ່ນເດ້ ມີປຸຍ ມີປຸຍ ແຕ່ວ່າມັນຊິຍາດກົກກາເຟນີ້ ກໍເລີຍວ່າ ເພິ່ນວ່າເພິ່ນເຮັດໄດ້ເນາະ ເພິ່ນກໍບໍ່ມີເງິນໃຊ້ພີ່ນ້ອງເນາະ. ສູ້ອີ່ຫຼີວະ ສ່ຳນັ້ນນີ້ແຫຼະ ແຖວບ້ານເຮົາ ຄົນທີ່ເຮັດສວນກາເຟຫຼາຍ ຈຳເປັນໄປນອນ ໄປນອນແລ້ວກໍເຮັດເລີຍ ສົມກັບເຂົາໄດ້ເປັນຕື້ຫັ້ນແຫຼະ ເຮົາຜູ້ບໍ່ເຮັດກໍບໍ່ໄດ້. ກໍຕ້ອງລຳບາກແດ່ຈັກໜ້ອຍເນາະ. ເມື່ອຍບໍ່? ເມື່ອຍບໍ່? ເມື່ອຍກໍສູ້ເດີ ເຫັນບໍ່? ສູ້ເດີ. ເຮັດຫຍັງຊ່ວງນີ້ແຖວບ້ານເນາະ? ເຂົາເຈົ້າເຮັດຫຍັງ? ເສຍຫຍ້າເຂົ້າ. ໂອ້ ໃຫຍ່ໄວເນາະ. ສັກເອົາບໍ່? ເຂົ້າສັກບໍ່? ເຂົ້າໄຮ່ ເຂົ້າໄຮ່. ອາຊີບຫຼັກເຮັດຫຍັງແຖວນັ້ນ? ອາຊີບຫຼັກ ມັນຕົ້ນ ມັນຕົ້ນ. ປູກມັນ. ມື້ໜຶ່ງນີ້ພົ່ນຈັກມື້? ຈະພົ່ນແນວທາງຫຍ້າເຈົ້າ? ສາມເທື່ອ. ຢ້ານດິນມັນຕິດແລ້ວມັນບໍ່ຢາກເຂົ້າແມ່ນບໍ່? ຄາວດຽວດອກ ຄາວດຽວກໍບໍ່ເຂົ້າລະ ມັນຖາກດິນ. ເຫັນຢູ່ບໍ່ຖາກຕົວນີ້? ບໍ່ມີບໍ່? ມີຈັງຫວະເດ້ ຈັງຫວະຕົວໃດມັນໃຫຍ່ມັນກໍແຍ່ໃສ່. ມັນມີຫຍ້າຈັງຫວະນະ ເດັດເອີຍ. ໂອເຄ ເອົາ ໂອເຄ ພີ່ນ້ອງເນາະ ເຮົາກະມາຈອບສວນ ກະມາອັບເດດໃຫ້ພີ່ນ້ອງຟັງເນາະ. ເວົ້າກໍຊິບໍ່ອອກສຽງແຫຼະຕອນນີ້ ສະບັດເນາະ ແລ້ວກໍຕາກຝົນເກືອບເບິດມື້ເນາະ ແຕ່ເຊົ້າບໍ່ມີ ປຽກເບິດໂຕເລີຍ. ມັນກະຈຳເປັນນະ ງານເຮົາເນາະ ເພິ່ນກະຊ່ວຍເຕັມທີ່ ເພິ່ນກະແຂ່ງຟ້າແຂ່ງຝົນ ກະເລີຍຊ່ວຍກັນ ພໍດີແລ້ວເນາະ. ທາງບ່າວເມກກະຊິຂໍຕົວຈົບຄລິບກ່ອນເນາະ ແລ້ວກະຊິເບິ່ງວຽກເບິ່ງງານ ກະພໍດີຖ້າເອື້ອຍມາ ບາງທີກະເພິ່ນຊິເອົາເງິນມາຈ່າຍໃຫ້ເນາະ ເພາະຕ້ອງຈ່າຍເປັນມື້ເປັນມື້ໄປ ບາງທີເພິ່ນຢາກໃຊ້ເນາະ. ເອົາ ໃຈກະຂໍຂອບໃຈຫຼາຍເດີພີ່ນ້ອງເນາະ ທີ່ເຂົ້າມາຕິດຕາມ ແລ້ວກະຮັບຊົມ. ພໍ້ກັນໃໝ່ຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ ສະບາຍດີເດີ.